ນີ້ກໍຄືອັນນີ້ພາບເບື້ອງໜ້າກໍເປັນພາບທຳມະຊາດສວຍງາມຈິງໆ ພີ່ນ້ອງເນາະ. ພາບບັນຍາກາດທຳມະຊາດເນາະ ສວຍງາມຈິງໆ ພີ່ນ້ອງນີ້. ຄັກໆໆເນາະ ພາບທຳມະຊາດນີ້ ງາມເນາະ ດອກໄມ້ນີ້. ນີ້ແຫຼະເຈົ້າຖິ່ນນີ້ ເພິ່ນພາເລາະບຸປ່າບຸດົງ ພີ່ນ້ອງນີ້. ໂຕໃດອັນນະ? ອັນນີ້ນີ້ແຫຼະ ຂໍໃຫ້ໄປສຳພາດ. ໂອ້ ເດີ ພີ່ນ້ອງອາເມລິກາເອີຍ. ໂອ້ ນີ້ຍັງເຫຼືອເທົ່ານີ້ນີ້ແຫຼະ. ຂອງອາເມລິກາບໍ່ນີ້? ອັນນີ້ເຈົ້າຖິ່ນນີ້ກໍເຄີຍໄດ້ໄປຂຸດຄົ້ນກະດູກອາເມລິກາເນາະ. ປາດໂທ້ ພີ່ນ້ອງນີ້ເນາະ ໝາກມີແຕ່ໜ່ວຍໃຫຍ່ໆ ພີ່ນ້ອງນີ້ ງາມໆເລີຍນີ້. ນີ້ ໂອ້ ໜາແມັດເດ້ນີ້ ແຕະເດ້ເນາະ. ເອົາ ພີ່ນ້ອງເນາະ ກະບ່າວຊີກະຊິໄດ້ເຂົ້າອັນນີ້ເບິ່ງໂກນອັນນີ້ເນາະ. ໂກນໄມ້ໃຫຍ່ນີ້ມັນມີໂຕລິ້ນເດ້ພີ່ນ້ອງເອີຍ ແຕ່ວ່າອັນນີ້ນີ້ບໍ່ເຫັນເນາະ. ນີ້ ເພາະມັນເລິກພີ່ນ້ອງເອີຍ ເຫັນບໍ່? ສະບາຍດີພີ່ນ້ອງເນາະ ຕອນນີ້ກະບ່າວຊີກະໄດ້ນີ້ພີ່ນ້ອງເນາະ ເລາະອັນນີ້ ໄດ້ອັບເດດພາບທຳມະຊາດຢູ່ພູຢູ່ຜາຢູ່ປ່າຢູ່ດົງເນາະພີ່ນ້ອງ. ພາບບັນຍາກາດເນາະ ນີ້ ມາມື້ນີ້ເນາະ ທີມງານເຮົາກະມາຫຼາຍຄົນພີ່ນ້ອງເນາະ. ນີ້ເດ້ ເລາະໄປທ່ຽວພີ່ນ້ອງ ໄປທ່ຽວໄປຊົມວິວເນາະ ທາງອັນນີ້ ພາບບັນຍາກາດທຳມະຊາດເນາະ ສວຍງາມຈິງໆ ພີ່ນ້ອງນີ້. ດົນໆເທື່ອໜຶ່ງພີ່ນ້ອງເອີຍ ບ່າວຊີກະໄດ້ເລາະເນາະ ພູຜາປ່າດົງນີ້ ກະໄດ້ ມື້ນີ້ກະມາເລາະເນາະ ມາທ່ຽວນີ້ແຫຼະພີ່ນ້ອງເນາະ. ມາສຳຫຼວດ ມາອັນນີ້ ມາເບິ່ງພາບທຳມະຊາດຢູ່ເຂດບ້ານພູໂຮມພີ່ນ້ອງເນາະ ຢູ່ອັນນີ້ເມືອງພູວົງ ແຂວງອັດຕະປືນີ້ແຫຼະພີ່ນ້ອງນີ້ເດ້. ໂອ້ ພາບບັນຍາກາດກະເຢັນໆ ພີ່ນ້ອງເອີຍເນາະ ອາກາດກະດີພີ່ນ້ອງ. ດອກໄມ້ນີ້ກໍງາມເນາະ. ໂທ້ ມື້ນີ້ເຮົາເລາະປ່າເນາະ ບຸປ່າບຸດົງຄືເກົ່ານີ້ແຫຼະ. ຄັກໆໆເນາະ ພາບທຳມະຊາດນີ້. ປາດໂທ້ ງາມເນາະ ດອກໄມ້ນີ້. ຈັບຜ້າໃຫ້ນະ. ໂອ້ ເຂດບ້ານພູໂຮມເຮົາບໍ່ນະ ແມ່ນບໍ່? ພູໄຊນະ ພູໄຊບໍ່? ຜູ້ນີ້ວຽງໄຊພຸ້ນ. ໂອ້ ພູໄຊກະຢູ່ອັນນັ້ນເນາະ ພາກຕາເວັນຕົກກະເປັນອັນນັ້ນ ບ້ານວຽງ ພູໄຊບໍ່? ວຽງໄຊເນາະ. ວຽງໄຊ ແມ່ນບໍ່? ວຽງໄຊຕົວະເນາະ. ໄຊກະຢູດ. ໂອ້ ບ້ານກະຢູດພີ່ນ້ອງ. ນີ້ແຫຼະເຈົ້າຖິ່ນນີ້ ເພິ່ນພາເລາະບຸປ່າບຸດົງພີ່ນ້ອງນີ້. ເຈົ້າພາບເດີ ນີ້ເພິ່ນເປັນພາຊະນະເນາະ. ແມ່ນ ມາເບິ່ງເອົາພີ່ນ້ອງເອີຍເນາະ ພາບທຳມະຊາດຢູ່ເຂດອັນນີ້ ພາບທຳມະຊາດຢູ່ອັນນີ້ເນາະ ເຂດບ້ານພູໂຮມພີ່ນ້ອງ. ບັນຍາກາດກໍດີພີ່ນ້ອງເນາະ ນີ້. ເຮັດສັງອີກອັນນີ້ ໄປນອນ ຕັ້ງແຄມເນາະ ຄັກກວ່າ ຍາມອັນນີ້ເນາະ ເຂົ້າດາວນີ້ຄືຄັກເລີຍ ສ້າງບັນຍາກາດຢູ່ນີ້ນີ້. ອາດຈະຍືດເຄື່ອງ ເຄື່ອງຕຶງ ແງ່ຮັບໄດ້ແລ້ວສະເປັກ ຢູ່ອັນນັ້ນຢູ່ເກາະປະລັງຫີນ ໝ່ຳຕາ ຖິ້ມໃຫ້ເຂົາ ໝ່ຳບໍ່? ໝ່ຳ ໝ່ຳບໍ່? ຍັງບໍ່ຂອງໄງວະ ຂອງເຖື່ອນ ເຖື່ອນເອງ. ໂອ້ ມື້ນີ້ມືດມື້ພີ່ນ້ອງເອີຍ ເຮົາເລາະປ່າບຸປ່າບຸດົງເນາະ. ນີ້ເຈົ້າຖິ່ນນີ້ສອງຄົນພີ່ນ້ອງນີ້ ປ່າບຸປ່າບຸດົງເນາະ ມື້ນີ້ມາເລາະນີ້ແຫຼະ. ໂອ້ ພູເຂົາເບື້ອງນັ້ນກໍງາມເນາະພີ່ນ້ອງເອີຍ. ໂອ້ ດົນໆເທື່ອໜຶ່ງພີ່ນ້ອງເອີຍ ບ່າວຊີກະໄດ້ອັນນີ້ມາສຳຜັດທຳມະຊາດ ບັນຍາກາດຢູ່ພູຢູ່ປ່າເນາະພີ່ນ້ອງເອີຍ. ໄປໆ ຊິໄດ້ໄປໃສອີກບັດນີ້ ໄປຕໍ່ບໍ່? ເອີ ໄປຕໍ່ ໄປໆ ໄປ ຕໍ່ ໄປຕໍ່. ໂອ້ ໄປຊອກກິນນ້ຳກິນໃນ ໄປໆ ພີ່ນ້ອງ ໄປຮັບໄປຊົມໄປເບິ່ງນຳກັນພີ່ນ້ອງເອີຍ. ມື້ນີ້ເຮົາ ເຮັດໝູ່ຢູ່ຫັ້ນ ແມ່ນຫຍັງ? ເຮັດໝູ່ກັນນອນຢູ່ນີ້ແຫຼະ. ໂອ້ ຕັ້ງແຄມນອນຢູ່ນີ້ບໍ່? ເອີຍ ໂອ້ ຊິໄດ້ນອນບໍ່ນໍຄືນນີ້ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍເນາະ ນີ້ກໍຄືອັນນີ້ພາບເບື້ອງໜ້າກໍເປັນພາບທຳມະຊາດສວຍງາມຈິງໆ ພີ່ນ້ອງເນາະ. ງາມໆ ພີ່ນ້ອງ. ບ່າວຊີກໍຊິໄດ້ອັນນີ້ອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງອີກຄັ້ງເນາະ ທາງພາບບັນຍາກາດພີ່ນ້ອງ. ອັນນີ້ບໍ່ຮູ້ວ່າເຂົາເອີ້ນວ່າພູອີ່ຫຍັງນີ້? ພູໂບຍລາວ. ໂອ້ ພູໂບຍລາວພີ່ນ້ອງ. ໂອ້ ພູໂບຍລາວ ພູໂບຍກະເຮືອງພີ່ນ້ອງເນາະ. ໂອ້ ໂບຍກະເກາະ ຈະເນາະ ຈຣວນ ໂບຍບໍ່ພີ່ນ້ອງເນາະ. ທາງ ໂອ້ ເຂດອັນນີ້ເຂດພູໂຮມພູໄຊເນາະ. ໂອ້ ແມ່ນລະພີ່ນ້ອງ ແຕ່ວ່າບ່າວຊີກໍເຄີຍໄປເນາະ ແຕ່ວ່າບໍ່ຈັກຊື່ພູພີ່ນ້ອງເນາະ. ກະຍັງມີຫຼາຍ ໆ ບໍ່ມີຊ່າງເດີ ຢູ່ແບບນີ້ມີສົມບັດ. ໃສ່ ໃສ່ ອາເມລິກາ ໃສ່ ນີ້ ໆ ໂຕໃດອັນນ່າ? ອັນນີ້ນີ້ແຫຼະ ຂໍໃຫ້ໄປສຳພາດ. ໂອ້ ເດີ ພີ່ນ້ອງອາເມລິກາເອີຍ. ໂອ້ ນີ້ຍັງເຫຼືອເທົ່ານີ້ນີ້ແຫຼະ ຂອງອາເມລິກາບໍ່ນີ້? ເອີ ນີ້ແຫຼະເພິ່ນບອກໄປຫານີ້ ຂາຍໂລໜຶ່ງນີ້ 8 ລ້ານຫຼຽນ. ໂອ້ ໂດຍພີ່ນ້ອງນີ້ກໍຄືເນາະ ແຕ່ກີ້ແຕ່ກ່ອນເນາະ ເຈົ້າຖິ່ນນີ້ເພິ່ນອັນນີ້ເຄີຍເກັບກະດູກບໍ່? ກະດູກແຫຼະ ກະດູກອາເມລິກາເນາະ. ແມ່ນແຫຼະ ແມ່ນ ແຕ່ວ່າພູມັນຢູ່ເທິງເນາະ. ແມ່ນພູ ພາບເບື້ອງໜ້າ ອັນຍົນຕົກຫັ້ນຢູ່ພາກເບື້ອງນັ້ນນີ້. ໂອ້ ໂດຍ ໂດຍ ພາກພູຕະກອກວ່າຊັ້ນ. ໂດຍ ໂດຍ ໂອ້ ອັນນີ້ມັນພົງມານີ້ ໂອ້ ໄປຕົກພູລາວ ນາພາພູລາວ ແລ້ວກະຫ້ວຍຊາຍ ກະເຮືອງ ໂບຍລາວ ໂບຍບໍ່. ໂອ້ ໂດຍ ໂດຍ ຕົວນີ້ນີ້ແຫຼະເພິ່ນບອກໄປເກັບ ວັນໜຶ່ງ 500,000. ແຕ່ ໂອ້ ວັນໜຶ່ງ 500,000 ບໍ່? ແມ່ນແຫຼະ. ປາໂທ້ 500,000 ແຕ່ອັນນີ້ເນາະ ເງິນກີບລາວ 500,000 ເງິນກີບນີ້ແຫຼະ ຕອນນັ້ນເນາະ. ອໍ ແພງເຕີບພີ່ນ້ອງເອີຍ ດຽວນີ້ນີ້ 500,000 ໂອ້ຍເນາະ ສ່ຳ 50,000 ກີບພີ່ນ້ອງ. ເອີ ສະໄໝຂຸດຄົ້ນກະດູກຫັ້ນ ວັນໜຶ່ງ 40,000. ວັນໜຶ່ງ 40,000 40,000 ກີບເນາະ. ແນ່ ອັນນີ້ເຈົ້າຖິ່ນນີ້ກໍເຄີຍໄດ້ໄປເກັບກະດູກຄົນ ຂຸດຄົ້ນ ຂຸດຄົ້ນ ຂຸດຄົ້ນກະດູກອາເມລິກາເນາະ. ນຳອັນນັ້ນ ແມ່ນບໍ່? ມັນເອງນີ້. ໂອ້ ພີ່ນ້ອງເອີຍ ອັນນັ້ນເພິ່ນໄປກັບພວກວິຊາການເກັບກູ້ກະດູກ. ໄດ້ໄປນອນຫັ້ນຈັກຄືນຫະ? ໂອ້ ຫຼາຍຄືນເຕີບ ຈົນເປັນເດືອນວ່າຊັ້ນຊະ. ໂອ້ ເກືອບ ເດືອນ 2 ຮອດເດືອນ 4 ພຸ້ນ. ແນ່ ເຂົ້າເດືອນເນາະ. ເຂົ້າເດືອນກວ່າໆ ພີ່ນ້ອງເອີຍ. ແຕ່ຂ້ອຍສອງຄົນຍັງປັດຈຸບັນນະ. ໂອ້ ກັບອັນນີ້ນີ້ບໍ່? ໂອ້ ກັບເຈົ້າຖິ່ນນີ້ເນາະ ກະເຄີຍໄດ້ໄປສອງຄົນເນາະ. ໄດ້ເກັບກະດູກ ເກັບຄົນ ອັນນີ້ກະດູກຄົນອາເມລິກາເນາະ. ອໍ ພີ່ນ້ອງເອີຍ ພາບບັນຍາກາດ ມື້ນີ້ກະຊິໄດ້ເລາະເນາະ ລົງຄອຍອີກ ກະຊິໄດ້ຖ່າຍບັນຍາກາດຢູ່ລຸ່ມອີກພີ່ນ້ອງເນາະ. ມາຕິດຕາມ ມາເບິ່ງນຳກັນພີ່ນ້ອງເອີຍ. ຊ່ວງປີອີ່ຫຍັງເນາະ? ແມ່ນປີ 2015 ບໍ່? ໂອ້ ຊ່ວງ ໂອ້ ປີ 2015 ໂອ້ ປີທີສອງແລ້ວ ໂອ້ຍ ໄປຂຸດຄົ້ນກະດູກຢູ່ພຸ້ນ ຢູ່ມະຊຽງ. ໂອ້ ກໍໄປຄືກັນບໍ່ຢູ່ຫັ້ນ? ໄປຄືກັນ. ແນ່ ໂອ້ ມັນເພິ່ນເອົາກຳມະກອນເກົ່າເດ້. ໂອ້ ໂອ້ຍ ອັນນີ້ມັນກໍຫຼາຍປີເຕີບເນາະ ຜ່ານໄປນີ້. ແຕ່ມາຫັ້ນໄດ້ປະມານ 10 ປີແລ້ວ. ແມ່ນແຫຼະ ປະມານ 10 ປີແລ້ວ. ອັນນີ້ກໍປີ 2025 ແລ້ວເນາະ. ແມ່ນໆ ບ່າວຊີກະ ອັນນີ້ກະ 25 ປີແລ້ວເດ້. ປີ 2000 ເກີດປີ 2000 ກະນີ້ປີ 2025 ແລ້ວ 2025 ນີ້ແຫຼະພີ່ນ້ອງ. ໂອ້ ພາບເຢັນເນາະ ບັນຍາກາດກະເຢັນເນາະ. ຄັກໆໆ ຫຼາຍພີ່ນ້ອງເອີຍ. ເອີ ແມ່ນແຫຼະ ແມ່ນ ເພາະວ່າເບື້ອງນັ້ນມັນອັນນັ້ນເດ້ ມັນມີໜອງ ແຕ່ວ່າ ເອີ ແມ່ນແຫຼະ ສົງໄສເນາະ. ວານນີ້ຕິ ໄປ ຈະໄດ້ເຮົານີ້ແຍກທາງບໍ່? ໄປຄົນລະພາກເດ້ເນາະ. ໄປ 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 ຫາໄປເລາະຫາກິນ ເກັບຜັກຫຍ້ານາງພີ່ນ້ອງ. ແມ່ນ. ຈະລອງເອົາເບິ່ງ ເຫວອັນນີ້ບໍ່? ເຫວໝູປ່າບໍ່? ໝູປ່າ. ໂອ້ ມັນຖືກຄັນໝູປ່ານ້ອຍໆ ຖືກຄັນຄານີ້ ໂຕລູກເລີຍເນາະ. ໂອ້ ມານ ມານນີ້ໝໍພານພີ່ນ້ອງເອີຍ. ເຄີຍ ກໍເອີຍ ໂອ້ ພາບບັນຍາກາດກໍດີນະ ສົດຊື່ນພີ່ນ້ອງເອີຍ ຄັກໆຫຼາຍ. ໂອ້ຍ ຄິດຮອດສະໄໝຕອນບ່າວຊີຍັງເປັນ ຕອນຍັງເດັກນ້ອຍເນາະພີ່ນ້ອງ. ບ່າວຊີກະເຄີຍຢູ່ພູຢູ່ຜາຢູ່ປ່າຢູ່ດົງແຫຼະພີ່ນ້ອງເອີຍ. ສ່ວນຫຼາຍນີ້ຈະໄປນຳພໍ່ນຳແມ່ ນຳອັນນີ້ລຸງປ້າອາອາ ແລ້ວເລາະໄປຫາກິນ ຫາປູຫາປາພີ່ນ້ອງ ຫາອັນນີ້ຕັດຍອດຫວາຍຍອດອັນນີ້ ມັນຫຼາຍໆເນາະ ບ່ອນຫາກິນບໍ່ອຶດພີ່ນ້ອງເອີຍ. ທາງບ້ານບ່າວຊີນີ້ກໍຄືເນາະ ຫາໃສ່ກັບໜູ ແຕ່ຊ່ວງກ່ອນກະແຖວນີ້ນີ້ກະຖືກຢູ່ພີ່ນ້ອງ ແຕ່ວ່າຊ່ວງນີ້ສະໄໝນີ້ກະສັດກະບໍ່ຄ່ອຍຫຼາຍເນາະພີ່ນ້ອງເອີຍ ເພາະວ່າຄົນມັນຫຼາຍກວ່າສັດແລ້ວດຽວນີ້ພີ່ນ້ອງເອີຍ. ມື້ນີ້ກະມີໂອກາດພີ່ນ້ອງ ບ່າວຊີກະໄດ້ເລາະເນາະ ເພາະວ່າມື້ນີ້ເຮົາເລາະໄປທ່ຽວນີ້ແຫຼະພີ່ນ້ອງ ໄປຊົມວິວ ໄປເບິ່ງພາບບັນຍາກາດນີ້ແຫຼະນີ້. ໂອ້ ພູເຂົາພີ່ນ້ອງເອີຍ ຄັກໆເນາະ ຄວາມມັນສູງ. ອັນນີ້ມັນກະ ອັນນີ້ເຂດພູໂຮມນີ້ແຫຼະພີ່ນ້ອງເນາະ ເຂດບ້ານພູໂຮມ ມີຕິດກັບເຂດບ້ານພູໄຊ ແລ້ວກະບ້ານກະຢູດ ຫ້ວຍກູດເນາະພີ່ນ້ອງ ແລ້ວກະຫ້ວຍກຽງ ມີວຽງໄຊນັ້ນແຫຼະ ກະມີສວນກ້ວຍເນາະ ບໍລິສັດຫວຽດນັ້ນແຫຼະພີ່ນ້ອງ ຫຼາຍໆເນາະ ບໍລິສັດເຂົາມາ ອັນນີ້ ລົງທີ່ພີ່ນ້ອງເອີຍ. ໂອ້ ກົກໄມ້ນີ້ໃຫຍ່ເນາະ ປາດໂທ້ ພີ່ນ້ອງເອີຍ ນີ້ ໄມ້ອັນນີ້ເດ້ພີ່ນ້ອງເອີຍ ນີ້ໄມ້ຍາງ ໂອ້ ໃຫຍ່ສູງເນາະ. ບັນຍາກາດດີໆ ຕອນເຊົ້າພີ່ນ້ອງເອີຍເນາະ ພຸ້ນລະ ເຈົ້າ ອັນນີ້ເຈົ້າພາບກະ ທີມງານກະໄດ້ໄປກ່ອນນະພຸ້ນ. ໄປ ໄປ. ອີຊ່າງອັນນັ້ນມັກ ໂອ້ ເຕັກແອ ອີເຕັກບັດນະ ໂອ້ ອີຊ່າງໝາກພາງບໍ່? ໝາກພາງ ໝາກພາງພີ່ນ້ອງນີ້ ພີ່ນ້ອງທາງໄທເນາະ ເຂົາເອີ້ນວ່າໝາກປາງພີ່ນ້ອງນີ້ ໝາກປາງເນາະ ທາງໄທອັນນີ້ ທາງບ້ານເຮົາວ່າໝາກຫຍຸດ ແມ່ນ ແຕ່ພາສາບ່າວຊີກະເອີ້ນອັນນີ້ ໄປລພີ່ນ້ອງ ໄປລຫຍຸດພີ່ນ້ອງ ແຕ່ວ່າທາງລາວເນາະ ກະເອີ້ນໝາກພາງພີ່ນ້ອງ ກະພີ່ນ້ອງຝັ່ງໄທກະເນາະ ພີ່ນ້ອງຝັ່ງໄທເອີ້ນວ່າໝາກປາງແມ່ນບໍ່ພີ່ນ້ອງນີ້? ໝາກປາງພີ່ນ້ອງ ໂອ້ ພີ່ນ້ອງທາງພີດຽວນີ້ເພິ່ນວ່າກະລຶມເບຍ ນີ້ໝາກປາງພີ່ນ້ອງນີ້ ໝາກກະລຶມເບຍ ນີ້ ເຫັນບໍ່ພີ່ນ້ອງນີ້ ໝາກຟາງ ປາດໂທ້ເນາະ ກົກນ້ອຍໆເດ້ນີ້ເນາະ ກົກເພິ່ນ ທຳກົກເພິ່ນກະຕຽວເນາະ ແມ່ນ ຕ້ອງລຸຍຕໍ່ມື້ນີ້ພີ່ນ້ອງເນາະ ລຸຍຕໍ່ເລາະບຸປ່າບຸດົງຄືເກົ່ານີ້ແຫຼະ ໄດ້ຊົມພາບບັນຍາກາດ ເພາະວ່າ ແມ່ນ ມື້ນີ້ກະໄດ້ໄປຫາກິນແດ່ພີ່ນ້ອງ ໄປເກັບຍອດ ນັ້ນມັນຈຸດຕະເຊີຍອະ ຍອດເຊີຍຄືກັນ ຮະ ຍອດເຊີຍຄືກັນ ຍອດເຊີຍ ໄປ ອັນນີ້ໄປຕັດຍອດເຊີຍພີ່ນ້ອງ ແລ້ວກະບ່າວຊີກະຄະລຳເນາະ ກິນອັນນີ້ ຍອດຫວາຍ ເອີ ບໍ່ແມ່ນເນາະ ແມ່ນບໍ່? ເອີ ຍອດສະຫວ່າງ ເອີ ຍອດສະຫວ່າງລະ ຍອດສະຫວ່າງ ອັນ ສະເພາະເຮົາຜູ້ໄປນຳກັນນີ້ ເຮົາຄະລຳໝົດແຫຼະ ໂອ້ ຄະລຳຄືກັນບໍ່? ມີແຕ່ຍອດເຊີຍຫັ້ນບໍ່ຄະລຳ ໂອ້ ແມ່ນໆ ວ້າ ຄັກໆ ພີ່ນ້ອງນີ້ ພາບບັນຍາກາດທາງອັນນີ້ເນາະ ພູຜາປ່າດົງ ກົກອັນນັ້ນຕົວະແມ່ນບໍ່? ກົກທາງຈະຕ່ຳຕົວນີ້ນະ ແມ່ນ ກໍຢ້ານແທ້ນີ້ ເຂົາຊ່ວງເຄື່ອງມັນ ເຮົາບໍ່ຮູ້ໃຈ ມັນມີທາງຂະໜົນນ້ອຍ ແຕ່ຄົນມານີ້ ເນາະ ສົງໄສຢູ່ ອັນນັ້ນທຳລົດຮອນໄດ ແຕ່ມື້ທາງກໍມາເດ້ ທາງໃຫ້ເກົ່າໄປ ໂອ້ ທາງເຮົາມາຫັ້ນບໍ່? ໂອ້ ໄຮ່ເກົ່າຂອງເຈົ້າຖິ່ນພີ່ນ້ອງ ເພິ່ນກະໄດ້ຖາງໄຮ່ແດ່ ແຕ່ກີ້ແຕ່ກ່ອນ ຖາງໄຮ່ປູກເຂົ້ານີ້ລະ ປູກເຂົ້າກິນ ແລ້ວກະປູກໝາກໄມ້ພີ່ນ້ອງ ກະຄືໝາກໂມ ໝາກແຕງ ໝາກອຶ ໝາກອະສັງຫຼາຍໆ ໝາກນັດກະໄດ້ປູກເລີຍເນາະ ປູກໝົດທຸກຊະນິດ ຄັກໆໆ ພືດຊຳຮອງນີ້ປູກໝົດ ເອີ ຍົວໝູປ່າ ຍົວລີງ ໂດຍ ທາງຍົວທະນີ ໂອ້ ແຖວນີ້ແຫຼະ ຂ້ອຍເຄີຍຍິງລີງຍິງທະນີແຕ່ກ່ອນ ຕອນສະໄໝຂ້ອຍເຮັດໄຮ່ຢູ່ນີ້ ແຖວນີ້ນີ້ບໍ່? ເອີ ນີ້ ກົກໄມ້ນີ້ ໄມ້ຍາງ ກົກໄມ້ຍາງແມ່ນບໍ່? ບໍ່ ໄມ້ບາກ ໂອ້ ກົກໄມ້ບາກ ໂອ້ ກົກມີແຕ່ກົກມັນໃຫຍ່ເນາະ ກົກຢູ່ນາຕີນນາພາແລ້ວເພິ່ນມັນໝໍເດ້ ໂອ້ ຖືກ ໂອ້ ກົກທາງນີ້ແຫຼະມັນສູງແລ້ວ ຍິງບໍ່ຖືກປານໃດ ໂອ້ຍ ບໍ່ຖືກແລ້ວເນາະ ມັນສູງເນາະ ໂອ້ ໄປ ໄປ ພີ່ນ້ອງ ມາຊົມມາເບິ່ງນຳກັນນີ້ ຍາກນະ ເຮີ້ຍ ຫຼານເນາະ ຕິ Sao người đã tầm đủ. Người tầm ngã đã tầm lòng đã. ຕຳ ນະ ຕໍ່ເດ້ ເຮີ້ຍ ບໍ່ໄດ້ເວີຍ ເອີ ບໍ່ຍາກດອກ ແນ່ນອນນະ ໂອ້ ກົກໄມ້ບາກພີ່ນ້ອງນີ້ ໂອ້ ມັນງາມເນາະ ປາດໂທ້ ນີ້ ໂອ້ ໜາເມັດເດ້ນີ້ ແຕະເດ້ເນາະ. ໂກນບໍ່? ໂອ້ ມີບໍ່ ສັດຢູ່ບໍ່? ມີໂຕລິ້ນບໍ່ເນາະ? ປາດໂທ້ ເອົາ ພີ່ນ້ອງເນາະ ກະບ່າວຊີກະຊິໄດ້ເຂົ້າ ອັນນີ້ເບິ່ງໂກນອັນນີ້ເນາະ ໂກນໄມ້ນີ້ ກະລະມັນມີໂຕສັດມັນຢູ່ເນາະ ເອົາ ຈັບກ້ອງເບິ່ງ. ຕ້ອງໄດ້ຈັ່ງຊີ້ເດີເນາະ ມາ ມາ ພີ່ນ້ອງ ມາ ມາຕິດຕາມມາເບິ່ງນຳກັນ ໃສ່ ຄົມອັນນີ້ເນາະ ຄົມມັນສູງຂະໜາດ ປາດໂທ້ ບໍ່ເຫັນ ເອົາມາເບິ່ງກ້ອງ. ໂທ້ ພີ່ນ້ອງເອີຍ ໂອ້ ໂກນຂອງມັນອັນນີ້ເລິກເນາະ. ສ່ວນຫຼາຍນີ້ ອັນນີ້ໂກນໄມ້ໃຫຍ່ດຽວນີ້ມັນມີໂຕລິ້ນເດ້ພີ່ນ້ອງເອີຍ. ແຕ່ວ່າອັນນີ້ນີ້ບໍ່ເຫັນເນາະ ນີ້ ເພາະມັນເລິກພີ່ນ້ອງເອີຍ ເຫັນບໍ່? ອ້າໂທ້ ເບິ່ງຮອດບໍ່ເຫັນເລີຍຊ້ຳ. ອໍ ຊິ ອັນນີ້ເບິ່ງຄັກກ່ອນ ບໍ່ເຫັນອີ່ສັງເລີຍເນາະ. ສູງຄັກພີ່ນ້ອງເອີຍ. ບໍ່ມີອີ່ສັງເລີຍ. ເອົາ ບໍ່ເຫັນອີ່ສັງເລີຍ. ປາດໂທ້ ພີ່ນ້ອງ ນີ້ເນາະ ໝາກມີແຕ່ໜ່ວຍໃຫຍ່ໆ ພີ່ນ້ອງ ນີ້ງາມໆເລີຍນີ້. ອ້າຍ ຫວານອັນນີ້ເດີພີ່ນ້ອງເອີຍນີ້. ອັນໜ່ວຍນ້ອຍໆນີ້ງາມນີ້ ໜ່ວຍນ້ອຍໆນີ້ຫວານເດີພີ່ນ້ອງເດີ. ເຫັນບໍ່ພີ່ນ້ອງເອີຍ ໜ້າກິນບໍ່ພີ່ນ້ອງນີ້? ນີ້ເບື້ອງນີ້ກໍຫຼາຍອີກພີ່ນ້ອງເອີຍ ນີ້ ພຸ້ນ ເຕັມເລີຍ ນີ້. ເອົ້າ ໝາກນີ້ຄືວ່າເປັນແນວນີ້ນີ້ເຮີ້ຍ ນີ້ ມັນເປັນຈັ່ງໃດວະ ມັນອັນນັ້ນບໍ່? ມັນສຸກ ມັນເນົ່າບໍ່? ເອີ ອັນນັ້ນນະ ຄັກໆ ພີ່ນ້ອງ ເບິ່ງ ລອງກິນເບິ່ງ ມັນຊິເນົ່າບໍ່? ບໍ່ເນົ່າຕິນີ້ ມັນສຸກຍ້ອນແດດ. ໂອ້ ມັນແຫ້ງເນາະ. ມັນບໍ່ແຕກ. ຫວານເດີ ນີ້ ຄັກໆເນາະ. ໂອ້ ຕ່າງປະຫຼາດນີ້ ນີ້ ພຸ້ນ ຢູ່ພຸ້ນກໍຫຼາຍ ນູ້ນນະ ເຕັມເລີຍນີ້. ໂອ້ ຄົນຖ້າພຸ້ນເນາະ ອີ່ພໍ່ພຸ້ນ ນັ່ງຖ້າຜູ້ດຽວຢູ່ຫັ້ນເນາະ. ບອກໃຫ້ອັນນີ້ ບອກໃຫ້ເຮົາເກັບໃຫ້ເພິ່ນກິນແດ່ ເພິ່ນວ່າ ເພິ່ນຢາກກິນແລ້ວນະຫັ້ນເດ້. ໂອ້ ກົກນ້ອຍໆ ພີ່ນ້ອງເອີຍ ນີ້ ກົກນ້ອຍໆ ນີ້ ນີ້ ຂຶ້ນມາຈົນຮອດນີ້ບ່ອນປາຍເລີຍນີ້. ມື້ນີ້ກໍເກັບເອົາ ເກັບເອົາເລີຍ ເກັບແຕ່ດົນເລີຍເນາະ ບໍ່ຖ້າກັນມັນເບິດເລີຍເດ້ນີ້ເດ້. ໂອ້ ເບື້ອງນັ້ນກໍຫຼາຍອີກພຸ້ນນະ. ເອີຍ ມີແຕ່ໝາກງາມໆເລີຍນີ້. ບໍ່ເວົ້າຫຼາຍຢ່າງຫ່າງເນາະ ຊິມາອັນນີ້ເກັບໝາກຟາງພີ່ນ້ອງ. ຄືພີ່ນ້ອງຝັ່ງໄທເນາະ ອັນນີ້ນີ້ເອີ້ນວ່າໝາກປາງແມ່ນບໍ່ພີ່ນ້ອງ? ກະທາງອັນນີ້ ອັນນີ້ບ້ານບ່າວສີນີ້ກະເອີ້ນ ອັນນີ້ພາສາບ່າວສີກະເອີ້ນວ່າເປລງຍຸດພີ່ນ້ອງ. ໂອ້ຍ ລອງກິນເບິ່ງ ຫວານເນາະ. ຫວານຈຽບ. ເອົາໄວ້ຢູ່ນີ້ແຫຼະນະນີ້. ຄືວ່າ ອີສັງ ມັນຢູ່ບໍ່? ມັນສຸກ ມັນແດດນະ ມັນເຕັ້ນໂບກ ໂອ້ຍ. ມັນເນົ່າເນາະ ມັນເນົ່າ ເນົ່າໝົດ ມັນເນົ່າໝົດເລີຍພີ່ນ້ອງເອີຍນີ້. ໂອ້ຍ ສຸກຂະໜາດຄະເນ ສຸກເອງຕອນຕິຂະໜາດພຸ້ນ. ອ້າ ເປັນອັນນີ້ ໂອ້ ນູ້ນ ຈົນດົກເນາະ. ເອີຍ ໂອ້ ໂຕນີ້ຄັກນະ ຫຼາຍຄັກໆ ນີ້. ໂອ້ ໄປຫາກິນມື້ນີ້ພີ່ນ້ອງເອີຍເນາະ ມາທີມງານເຮົາ ເພາະວ່າມື້ນີ້ກະເລາະໄປທ່ຽວປ່າທ່ຽວດົງນີ້ແຫຼະພີ່ນ້ອງ ກະເລີຍມາພໍ້ອັນນີ້ໝາກຟາງເນາະ. ແຕ່ເຊົ້າລະກິນໝາກຟາງນີ້ກະບໍ່ຈັກຊິເບື່ອເນາະ ມັນກິນຍາມໃດບໍ່ເບື່ອພີ່ນ້ອງເອີຍ ກິນແຕ່ເຊົ້າລະ. ເຫັນອີກກະຂຶ້ນເກັບອີກພີ່ນ້ອງເອີຍ. ອັນກົກບ່ອນໃດກົກໂຕໝາກໂຕມັນຫວານຫັ້ນເຮົາຂຶ້ນເກັບເນາະ ໂຕມັນສົ້ມຫັ້ນບໍ່ເກັບ. ເອົາ ເຕື້ອດົງ ເອົາ ນີ້ເກັບສ່ຳນີ້ພໍແລ້ວນີ້ ເມືອຝາກເນາະ ຄົນຢູ່ບ້ານນີ້ແຫຼະ ນີ້ ໂອ້ ເອົາສ່ຳນີ້ພໍແລ້ວນີ້ ເມືອຝາກເນາະ ກະຊິໄດ້ລົງແລ້ວພີ່ນ້ອງ ຊິໄດ້ໄປຕໍ່ເນາະ.